ສະບາຍດີ. ໂອ້ ມື້ນີ້ພິເສດ ໄດ້ມາຫຼິ້ນບ້ານວັນແທນເດີ ເຮືອນເຖົ້າແກ່ລອຍ. ມາຮອດລະຕົ້ນໄມ້ຫຼາຍເດ້ ຂອງເພິ່ນນີ້ບໍ່ແມ່ນທຳມະດາ. ມີຫຼາຍຊະນິດຢູ່ ເປັນຕົ້ນແສງ ໂອ້ ມີຫຼາຍເດ້ນີ້ນະ ຕົ້ນດູ່ຕົ້ນແສງເດີ ເປັນສວນໄມ້ບ້ານວັນແທນເຮົານີ້ແຫຼະ. ຜູ້ໃດສົນໃຈກະຕິດຕໍ່ຫາເດີ. ໄປ ພາໄປເບິ່ງໄມ້ດູ່ກັນຈັກບາດ. ລາຄາກັນເອງດອກນີ້. ອັນນີ້ມັນສວນໄມ້ດູ່ເພິ່ນນະ ພໍດີລຳທໍ່ແຂ້ງທໍ່ຂາ ລາຄາກັນເອງ. ໂອ້ ງາມ ປົ່ງໃບເບິດລະ. ກຸ່ມນີ້ແມ່ນໄມ້ດູ່ໃຫຍ່ເດີ ໄມ້ດູ່ໃຫຍ່ກະມີ ໜ້າ 30 ໜ້າ 20 ໜ້າ 15 ມີ ກຸ່ມນີ້ເປັນໄມ້ດູ່ ກະວ່ານ້ອຍກະບໍ່ນ້ອຍ ວ່າກາງກະບໍ່ກາງເນາະ ໜ້າປະມານໜ້າ 5 ໜ້າ 10 ຖືວ່າໃບປົ່ງເບິດລະ. ສົນໃຈລຸ້ນໃດກະຕິດຕໍ່ມາໂລດ. ໃສ່ເບົາລະອຽດ ປູກໃຫ້ພ້ອມເນາະ. ກຸ່ມນີ້ເປັນໄມ້ດູ່ນ້ອຍເນາະ ໄມ້ດູ່ນ້ອຍ ໃສ່ເບົາເບິດສຸອັນລະເນາະ ປົ່ງໃບເບິດສຸຕົ້ນລະ ຖືວ່າໄປປູກນີ້ຍັງ 100%. ຜູ້ໃດມັກຕົ້ນນ້ອຍກະແມ່ນມີຫຼາຍຕົ້ນຢູ່ ປະມານ 30 ກວ່າຕົ້ນ. ອັນນີ້ກະໄມ້ດູ່ໃຫຍ່ຄືກັນເນາະ ປະມານໜ້າ 20 30 ຖືວ່າໃບອອກເບິດລະ ຖືວ່າປົ່ງຮາກຮຽບຮ້ອຍແລ້ວເນາະ ພ້ອມລົງປູກ. ຖ້າຕ້ອງການໄມ້ດູ່ໃຫຍ່ກະຈຳນວນນີ້ເນາະ. ນອກຈາກໄມ້ດູ່ແລ້ວກະຍັງມີໄມ້ແສງງາມໆ ທີ່ລົງເບົາຮຽບຮ້ອຍເນາະ. ນີ້ງາມໆເລີຍ ຕົ້ນແສງໜຸ່ມໆ ບໍ່ແມ່ນຕົ້ນແສງເຖົ້າເດ້. ຕົ້ນໄດ້ປູກນີ້ຍັງມີການຂະຫຍາຍໂຕຕື່ມ. ໂອ້ ຫຼາຍຕົ້ນຢູ່ ປະມານ 30 ກວ່າຕົ້ນ. ງາມຫຼາຍ ງາມຫຼາຍເນາະ. ສົນໃຈຕິດຕໍ່ເດີ. ຕິດຕໍ່ທາງເຮຍລອຍ ບໍລິການບ້ານວັນແທນປູກໄມ້ ໄປປູກໃຫ້ພ້ອມເລີຍເນາະ. ມັນມີລົດເຄນ ລົດບໍລິການປູກພ້ອມ ມີທີມງານ ຕາຍເພິ່ນກະທົດແທນຄືນ ບົວລະບັດພ້ອມເນາະ ກວດກາຫຼັງການປູກ ບໍລິການຫຼັງການຂາຍ. ຄັນຕາຍກະປູກທົດແທນໄດ້. ໂອ້ ຄັກໆໆ ຫຼາຍໆໆ. ນີ້ ເກດນີ້ງາມ ຕົ້ນດູ່ນີ້ກຳລັງໃຫຍ່ເຕີບ. ອັນນີ້ໄມ້ຍາງ. ພໍດີມື້ນີ້ມີໂອກາດໄດ້ມາຢ້ຽມມາຢາມ ກະເລີຍມາທ່ຽວຊົມສວນໄມ້ເພິ່ນ. ໂອ້ ຄັກໆໆ. ສົນໃຈຕົ້ນໃດຕິດຕໍ່ເພິ່ນເດີ. ຢ່າຖ່າຍເອົາຕອນເສືອບິນເດີ. ເສືອບິນກະແລ່ນເທົ່ານັ້ນແຫຼະເວີຍເນາະ. ອ້າວ ສະບາຍດີເບິດທຸກຄົນ. ສະບາຍດີ. ອັນນີ້ເຈົ້າຂອງສວນເດີ ເຮຍລອຍເດີ ເດີ. ໂອ້ ທີມງານເພິ່ນຫຼາຍເດ້. ໂອ້ ຄັກເດ້ ເຮືອນເພິ່ນມີຮອດໜອງປາເດ້ນີ້. ນີ້ ຖ່າຍເອົາເມຍເຈົ້າຂອງສວນເດີແມ່. ໜອງປາພ້ອມ. ຜູ້ໃດມັກຊິດເບັດຊິດກາງນີ້ ມາຊິດເອົາໂລດ ປາຄໍ່ມີໂຕທໍ່ຂາ. ສົນໃຈຕິດຕໍ່ເຮຍລອຍເດີ ຊິຂຶ້ນເບີໂທໃຫ້ເນາະ. ຂອບໃຈ FC ທີ່ຕິດຕາມ. ບາຍບາຍ.